ລ່າສຸດນີ້ ທາງຄະນະສະຫະພັນກອບແຫ່ງຊາດລາວ ແມ່ນມີຄວາມພ້ອມ 100% ໃນການນຳສົ່ງນັກກິລາເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ທີ່ຈະໄດ້ຈັດຂຶ້ນ. ໃນນັ້ນໄດ້ສົ່ງນັກກິລາເຂົ້າຮ່ວມທັງໝົດເຈັດທ່ານ ເພື່ອແຂ່ງຂັນໃນສີ່ປະເພດ. ໃນວັນທີ 5 ທັນວາ 2025 ນີ້, ທ່ານຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ, ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະຫະພັນກິລາກອບແຫ່ງຊາດລາວ ໄດ້ນຳພາຄູ່ຝຶກ ແລະ ນັກກິລາເຂົ້າຢ້ຽມພົບປະ ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ກ່ອນເດີນທາງເຂົ້າຮ່ວມແຂ່ງຂັນໃນງານມະຫະກຳຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບ ທີ່ຈັດຂຶ້ນໃນລະຫວ່າງວັນທີ 9 ຫາວັນທີ 20 ທັນວາ 2025 ນີ້. ໃນພິທີ, ທ່ານປະທານສະຫະພັນກິລາກອບແຫ່ງຊາດລາວ ໄດ້ລາຍງານໃຫ້ຮູ້ວ່າ ມາຮອດປັດຈຸບັນແມ່ນມີຄວາມພ້ອມເກືອບ 100% ໃນການນຳພານັກກິລາເຂົ້າຮ່ວມແຂ່ງຂັນໃນງານຄັ້ງນີ້, ເຊິ່ງມີນັກກິລາເຂົ້າຮ່ວມທັງໝົດເຈັດທ່ານ. ນອກຈາກນັ້ນ ແລະ ພວກເຮົາກໍໄດ້ມີນັກກິລາທີ່ເປັນນັກສຶກສາລາວຢູ່ຕ່າງປະເທດ ທີ່ຍັງເປັນເຍົາວະຊົນ ແລະ ເປັນນັກສຶກສາ ແລະ ສະໝັກໃຈເຂົ້າມາຮ່ວມກັບທີມຊາດຂອງພວກເຮົາເນາະ. ໃນນັ້ນເຂົາເຈົ້າກໍມີຄົນຈາກຊຽງຂວາງ, ຄົນຈາກບໍ່ແກ້ວ, ຄົນຈາກຄຳມ່ວນ ທີ່ເປັນນັກສຶກສາ, ເປັນນັກຮຽນເດ້ ຢູ່ອາເມລິກາເນາະ ແລ້ວກໍຈະຢູ່ ເວົ້າລວມແມ່ນຢູ່ຕ່າງປະເທດ ແລ້ວພວກເຮົາໄດ້ເຊີນເຂົາເຈົ້າເຂົ້າມາດ້ວຍຄວາມສະໝັກໃຈ, ເຂົາເຈົ້າກໍສະໝັກໃຈ, ກໍມີຜູ້ປົກຄອງຕິດຕາມມານຳ. ພວກຂ້າພະເຈົ້າກໍຍິນດີຮັບວ່າເຂົາເຈົ້າເປັນນັກຮຽນ, ເປັນນັກສຶກສາທີ່ຮຽນກ່ຽວກັບກອບໂດຍສະເພາະເນາະ, ຈົນໄດ້ເຂົາເຈົ້າກໍກັບມາຮັບໃຊ້ປະເທດຊາດເຮົາອີກ. ນີ້ເຂົາເຈົ້າຈົບມາ ເພາະຍັງນ້ອຍໆ 17 ປີ 18 ປີ ສູງສຸດ 22 ປີ. ສ່ວນນັກກິລາສາມທ່ານທີ່ພວກເຮົາກະກຽມຢູ່ພາຍໃນນີ້ ກໍຖືວ່າມີປະສົບການ, ມີຄວາມພ້ອມ. ປີກາຍນີ້ເຮົາກໍໄດ້ຊ້ອມໝົດປີ, ປີນີ້ກໍໄດ້ຊ້ອມຮ່ວມກັນ ທີມຊາດຂອງພວກເຮົາມີຍິງສາມ ຜູ້ຊາຍສີ່. ອັນນັ້ນຂ້າພະເຈົ້າເຫັນວ່າຄວາມພ້ອມປັດຈຸບັນນີ້ຖືວ່າເກືອບ 100%. ແຕ່ພວກເຮົາຕ້ອງໄດ້ພະຍາຍາມຕື່ມ ເພາະວ່າສະໜາມຢູ່ທີ່ປະເທດໄທຫັ້ນ ອາດຈະບໍ່ຄືສະໜາມກອບເທົ່າບ້ານເຮົາ, ມັນຈະມາດຕະຖານສູງກວ່າ ແລະ ການຫຼິ້ນຫັ້ນກະອາດຈະມີບາງອັນທີ່ພວກເຮົາຕ້ອງໄດ້ລະມັດລະວັງນະ, ເຕັກນິກໃນການຫຼິ້ນເລື່ອງກອບ ແລະ ແມ່ນມັນບໍ່ຄືກັບກິລາອື່ນ. ດ້ວຍຄວາມພິຖີພິຖັນ ທຸກຄົນຕ້ອງໄດ້ສູ້ດ້ວຍຕົນເອງ, ອັນນັ້ນແມ່ນຈຸດພິເສດຂອງກອບ. ສະນັ້ນ ນັກກິລາພວກເຮົາທັງເຈັດທ່ານນີ້ ທາງສະຫະພັນພວກເຮົາແມ່ນມີຄວາມພາກພູມໃຈທີ່ເຂົາເຈົ້າໄດ້ອົດທົນຝຶກຊ້ອມ ແລະ ສະໝັກໃຈປະກອບສ່ວນ. ທ່ານ ສິນໄຊ ພີລະສຸກ ຕາງໜ້າໃຫ້ນັກກິລາກອບທີມຊາດລາວໄດ້ໃຫ້ສຳພາດວ່າ, ຕາງໜ້າໃຫ້ນັກກິລາແມ່ນມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ຮັບໂອກາດຈາກສະຫະພັນກິລາກອບເຂົ້າຮ່ວມແຂ່ງຂັນໃນງານຄັ້ງນີ້, ເຊິ່ງໄລຍະຜ່ານມາໄດ້ມີການເກັບຕົວຝຶກຊ້ອມເກືອບ 2 ເດືອນ. ພິເສດການເຂົ້າຮ່ວມແຂ່ງຂັນຄັ້ງນີ້ແມ່ນເປັນຄັ້ງທຳອິດທີ່ມີນັກກິລາກອບທີ່ເປັນນັກສຶກສາທີ່ຮຽນຢູ່ຕ່າງປະເທດໄດ້ເຂົ້າມາຮ່ວມເພື່ອຈະແຂ່ງຂັນ. ເຈົ້າ ສະບາຍດີ. ຖືວ່າຂ້າພະເຈົ້າ ສິນໄຊ ພີລະສຸກ ໃນນາມຕາງໜ້າໃຫ້ນັກກິລາກອບທີມຊາດລາວ ຖືວ່າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ວ່າໄດ້ຮັບໂອກາດຈາກສະຫະພັນກອບກິລາແຫ່ງຊາດລາວ ທີ່ໄດ້ໃຫ້ຂ້າພະເຈົ້ານີ້ໃນນາມທັງໝົດທັງທີມນີ້ ໄດ້ເຂົ້າຮ່ວມຮັບໃຊ້ຊາດໃນງານມະຫະກຳກິລາຊີເກມຄັ້ງທີ 33 ຢູ່ທີ່ປະເທດໄທຫັ້ນ. ສະນັ້ນໃນຕະຫຼອດໄລຍະຜ່ານມາທີ່ພວກເຮົາໄດ້ຮັບການຕົກລົງເນາະ ຈາກສະຫະພັນກອບກິລາແຫ່ງຊາດລາວ, ພວກເຮົາກໍໄດ້ມີການຝຶກຊ້ອມເປັນໄລຍະເວລາເກືອບ 2 ເດືອນ. ຖືວ່າໃນການຝຶກຊ້ອມນັ້ນ ພວກເຮົາກໍໄດ້ສຸມທຸກກຳລັງແຮງທາງດ້ານເຕັກນິກ ແລ້ວກໍໄດ້ຮັບການຝຶກສອນຈາກໂຄ້ດ ໂດຍສະເພາະແມ່ນໂປ ເພັດສະໝອນ ສີສະຫວັງຫັ້ນ. ພິເສດຂອງການເຂົ້າຮ່ວມແຂ່ງຂັນກິລາກອບໃນຄັ້ງນີ້ ລະແມ່ນພວກເຮົາເປັນຄັ້ງແລກທີ່ໄດ້ນັກກອບທີ່ເປັນນັກສຶກສາທີ່ຮຽນຢູ່ຕ່າງປະເທດມາເຂົ້າຮ່ວມ. ໃນໂອກາດນີ້ ທ່ານ ບົວວຽງ ຈຳປາພັນ ຄູ່ຝຶກນັກກິລາ ຍັງໄດ້ໃຫ້ສຳພາດຕື່ມອີກວ່າ, ທາງສະຫະພັນກິລາກອບແຫ່ງຊາດນີ້ໄດ້ສຸມໃສ່ເປັນພິເສດຫຼາຍກວ່າທຸກໆຄັ້ງທີ່ຜ່ານມາ, ຍ້ອນວ່າພວກເຮົາໄດ້ເພີ່ມນັກກອບທີມຍິງເນາະ ແລ້ວກະພວກເຮົາໄດ້ມີການກະກຽມຝຶກຊ້ອມຕັ້ງແຕ່ຕົ້ນປີ 2025 ເນາະ ແລະ ມີການຄັດເລືອກນັກກິລາ ທີມຊາດທີ່ເປັນຊຸດທີ່ຈະໄປຊີເກມນີ້ ແລ້ວກະຍັງມີຊຸດເຍົາວະຊົນພ້ອມ. ອັນນີ້ຖືວ່າເປັນການຍົກລະດັບອີກລະດັບໜຶ່ງຂອງວົງການກິລາກອບ ເຊິ່ງວ່າຜ່ານມາກໍໄດ້ເຜີຍແຜ່ ແລ້ວກະອອກສື່ຕ່າງໆເນາະ ໃຫ້ສັງຄົມໄດ້ຮັບຮູ້ວ່າ ກິລາກອບມາຮອດປັດຈຸບັນນີ້ ຖ້າທຽບຄືນຫຼັງແລ້ວ ພວກເຮົາຖືວ່າພັດທະນາມາໄກພໍສົມຄວນ. ສະນັ້ນແລ້ວ ປີນີ້ນີ້ ການຝຶກຊ້ອມນີ້ ນອກຈາກການຝຶກຊ້ອມທີ່ເປັນຟີຊິຄໍຫຍັງຕ່າງໆ ທີ່ເຮົາເຄີຍເຮັດມາ ເຮົາກໍເພີ່ມເລື່ອງການຝຶກຊ້ອມທາງດ້ານເມັນທໍລ ທາງດ້ານເຕັກນິກກິລາເຂົ້າຫຼາຍດ້ານຕື່ມ. ການກຽມພ້ອມນີ້ ນອກຈາກການຝຶກຊ້ອມຢູ່ໃນສະໜາມນີ້ແລ້ວ ພວກເຮົາກໍມາສຶກສາສະໜາມກອບທີ່ພວກເຮົາຈະໄປແຂ່ງຫັ້ນ ໂດຍເຮົາເຮັດເປັນແຜນວາດໂປຣແກຣມ ວາງແຜນທຸກໆການຫຼິ້ນຢູ່ໃນສະໜາມຈິງ ຢູ່ສະໜາມກອບໂຣລິງຮິວ ສະຫຍາມຄັນທຣີຄລັບ ພັດທະຍາເນາະ. ອັນນີ້ຖືວ່າເປັນປີໜຶ່ງທີ່ພວກເຮົາກຽມຄວາມພ້ອມຫຼາຍທີ່ສຸດ ເທົ່າທີ່ເຄີຍເຂົ້າຮ່ວມຊີເກມຄັ້ງຜ່ານມາ. ສະນັ້ນແລ້ວ ຄວາມຄາດຫວັງສູງສຸດພວກເຮົາກໍແມ່ນຈະຍາດຫຼຽນມາໄດ້ຫັ້ນແຫຼະເນາະ. ແຕ່ວ່າທ້າຍທີ່ສຸດແລ້ວກໍຕ້ອງເຮັດສຸດຄວາມສາມາດຂອງນັກກິລາ ເພື່ອເຮັດແນວໃດໃຫ້ດີຂຶ້ນເປັນບາດກ້າວໃຫຍ່ໆເນາະ ໃນຄັ້ງນີ້ນະເນາະ. ແລະ ສ່ວນການເຂົ້າຮ່ວມນີ້ ພວກເຮົາສົ່ງເຂົ້າ ມັນມີຢູ່ສີ່ປະເພດເນາະ. ຊາຍນີ້ມີດ່ຽວກັບທີມ ແລະ ຍິງນີ້ກໍມີດ່ຽວຍິງ ແລ້ວກໍທີມຍິງ ເປັນສີ່ລາຍການ. ເທົ່າທີ່ທາງສະຫະພັນເຮົາວາງແຜນໄວ້ຫັ້ນ ທຸກຢ່າງກໍຖືວ່າດຳເນີນໄປຕາມແຜນ. ສ່ວນເລື່ອງອຸປະສັກຂໍ້ຫຍຸ້ງຍາກກະທົ່ວໄປເນາະ ກໍຄືເຮົາຮູ້ນຳກັນເລື່ອງວົງການວຽກງານກິລາບ້ານເຮົາ ຂໍ້ຫຍຸ້ງຍາກບາງຢ່າງກະຍັງມີຢູ່ ແຕ່ວ່າກໍຖືວ່າບໍ່ເປັນອຸປະສັກສຳລັບນັກກິລາເນາະ. ເຮົາຈະບໍ່ໃຫ້ນັກກິລາມີຄວາມເປັນຫ່ວງເລື່ອງການບໍລິຫານ. ທາງສະຫະພັນເຮົາເຕັມທີ່ເນາະ ມີການຊອກຫາຄົ້ນຄວ້າແຫຼ່ງທຶນຕ່າງໆ ເພື່ອມາສະໜັບສະໜູນ. ກໍຍອມຮັບວ່າມັນເປັນກິລາທີ່ຕ້ອງກຸ້ມຕົນເອງໃນການເຂົ້າຮ່ວມການແຂ່ງຂັນ ແຕ່ວ່າພວກເຮົາກໍຕ້ອງໄດ້ຈັດຫາມາໃຫ້ນັກກິລາ ເພື່ອໃຫ້ມີຄວາມພ້ອມເຕັມທີ່ເຂົ້າໃນການແຂ່ງຂັນ. ມາຮອດຈຸດນີ້ແລ້ວ ພວກເຮົາຄິດວ່າສິ່ງທີ່ພວກເຮົາຍັງຕ້ອງການຢູ່ກໍຄືແຮງຜັກດັນກຳລັງໃຈຈາກກອງເຊຍທັງໝົດທົ່ວປະເທດລາວ ແລະກະຄົນລາວຢູ່ຕ່າງປະເທດເນາະ ຊ່ວຍເຊຍທີມກິລາກອບລາວໃນຄັ້ງນີ້ເນາະ ເພາະວ່າການຝຶກຊ້ອມຕ່າງໆແມ່ນກຽມພ້ອມແລ້ວ ເຫຼືອແຕ່ການເຂົ້າຮ່ວມ. ສະນັ້ນ ແຮງບັນດານໃຈ ຫຼືວ່າກອງເຊຍແມ່ນສຳຄັນຫຼາຍສຳລັບນັກກິລາ. ສະນັ້ນແລ້ວກໍຂອບໃຈອີກເທື່ອໜຶ່ງກັບການນຳພັກລັດ ແລະກະຄະນະສະຫະພັນທຸກທ່ານທີ່ໄດ້ສຸມໃສ່ເນາະ ເຮັດໃຫ້ນັກກິລາພວກເຮົາມາຢູ່ຈຸດນີ້ ກຽມພ້ອມທີ່ຈະເຂົ້າຮ່ວມການແຂ່ງຂັນແລ້ວເນາະ. ໃນໂອກາດນີ້ ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ຍັງໄດ້ໂອ້ລົມຕໍ່ກັບປະທານສະຫະພັນ, ຄູຝຶກ ແລະ ນັກກິລາ ໂດຍເນັ້ນໜັກໃຫ້ເອົາໃຈໃສ່ປະຕິບັດລະບຽບຢ່າງເຂັ້ມງວດ ຕະຫຼອດການເຮັດໜ້າທີ່ ທີ່ຄະນະນຳຄູຝຶກ ແລະ ນັກກິລາ ພ້ອມທັງເຮັດໜ້າທີ່ສຸດຄວາມສາມາດຂອງຕົນ ເພື່ອຍາດແຍ່ງເອົາຫຼຽນລາງວັນປະເພດໃດປະເພດໜຶ່ງ ເພື່ອມາເປັນຂອງຂວັນໃຫ້ປະຊາຊົນລາວ. ຈາກນັ້ນ, ທາງສະຫະພັນກິລາກອບຍັງໄດ້ນຳພາຄູຝຶກ ແລະ ນັກກິລາໄປຂາບໄຫວ້ພະເຈົ້າອົງຕື້ ເພື່ອຂໍພອນເປັນສິລິມົງຄຸນ, ສ້າງຂວັນກຳລັງໃຈໃຫ້ກັບນັກກິລາທີ່ຈະເຂົ້າຮ່ວມແຂ່ງຂັນໃນງານຄັ້ງນີ້.